ໃສ່ກ້ອງເລີຍ. ໂອ້ຍ ເຮັດໃຫຍ່ເງິນຕໍ່ເອີຍ ເອົາແລ້ວ ຜົມກໍບໍ່ຖືກຕົວແຮງ ເຍືອດຕໍ່ຜົມກໍບໍ່ຖືກຕົວ ມຶງໂດນເດ້. ມັນຢູ່ທາງຫຼັງເຮົາ. ນັ້ນໆໆໆໆ ໝູໃຫ້ເບີຕໍ່. ຈະຊິງຈາຕໍ່ປະຕູ ຕາເຊຍເດີ ຕາເຊຍເລີຍ ສູ້ໆເດີ. ຈົບການແຂ່ງຂັນໃນເຄິ່ງເວລາທຳອິດ ຜົນປາກົດວ່າທີມຄະນະວິສະວະກຳສາດສະເໝີທີມຄະນະກະເສດສາດໄປດ້ວຍຄະແນນ 0 ປະຕູຕໍ່ 0. ປະທານພັກຜ່ອນ 15 ນາທີ ແລ້ວກັບມາພົບກັນໃນເຄິ່ງເວລາທີ 2.